ເອົາປີ້ງໄກ່ມາຝາກ. ໂດຍ ຂອບໃຈເດີ. ເອົາ ໄປໃສນະ? ເອົາໃຫ້ບັດຍ່າງໜີບັດນີ້. ເຮີ້ຍ ແຮງໂພດບໍ່ ຫຼືວ່າທາງນັ້ນໂພດ? ຄົນນ້ອຍໂພດ? ທາງນີ້ແຫຼະ. ໃນທ້ອງແຮງໂພດບໍ່? ໂດຍ. ສະແດງວ່າຢູ່ໃນຊ່ວງຕອນນີ້ນີ້ກຳລັງເລີ່ມກັບຫົວເດ້ນີ້ເນາະ. ໂດຍ ເລີ່ມກັບຫົວ. ພີ່ນ້ອງເນາະ ເດີນທາງມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ ແຕ່ວ່າຍັງບໍ່ທັນໄດ້ເຂົ້າໄປເຮືອນເນາະ ແວະເຂົ້າມາພີ້ກ່ອນພີ່ນ້ອງເນາະ ມາຫາທາງນ້ອງພະລັກນ້ອຍກ່ອນເນາະ. ດຽວຈັ່ງເຂົ້າໄປບ້ານ ແລ້ວກະຊ່ວງແລງໆ ຈັ່ງຫົດຜັກຫົດຫຍ້າພໍດີເລີຍເນາະພີ່ນ້ອງເນາະ. ແສບຕາພີ່ນ້ອງເອີຍເນາະ ໃນໄລຍະວິ່ງລົດ 3 ຊົ່ວໂມງປາຍເນາະ ເພາະວ່າຄ່ອຍມາຄ່ອຍໄປພີ່ນ້ອງເອີຍ ລົດເຮົາແກ່ໜັກ ແລ້ວກະບວກກັບເພິ່ນກະກຳລັງສ້ອມຖະໜົນຫົນທາງເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຖືວ່າຂຶ້ນມາໃນຮອບນີ້ກະວຽກງານກະເຂດຂອງທາງນ້ອງຫຼໍແຄເນາະພີ່ນ້ອງເນາະ ທີ່ພໍ່ເພິ່ນມອບໝາຍມອບງານໃຫ້ເນາະ ເຮົາກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິສຳເລັດ ຫຼືວ່າຊິຊຸຍເນາະ ວຽກງານໂຕທີ່ວ່າເດີນນ້ຳຈາກພູໄຫຼເຂົ້າໄປເຮືອນລາວຫັ້ນແຫຼະພີ່ນ້ອງເນາະ. ວ່າຊິມີຄົນເຮັດຫຼືບໍ່ພີ່ນ້ອງເອີຍ ຍັງບໍ່ທັນໄດ້ພົວພັນຢູ່ເນາະພີ່ນ້ອງເນາະ. ພັງຂຶ້ນມາຮອບນີ້ແຫຼະ ແລ້ວກະນີ້ແຫຼະພີ່ນ້ອງເອີຍເນາະ ເຂົ້າໄປຢ້ຽມຢາມທາງນ້ອງພະລັກກ່ອນ. ອາກາດແດດຮ້ອນອ້າວ ໂອ້ ຈັກຊິເປັນແນວໃດເນາະ ຢູ່ບໍ່ເນາະທາງນັ້ນພີ່ນ້ອງເອີຍ. ທາງອາເຈືອງກະເບິ່ງຊົງນີ້ຢ້ານບໍ່ຢູ່ດອກພີ່ນ້ອງເນາະ ເພາະວ່າລາວນີ້ກະໄດ້ທີ່ດິນໃໝ່ບຸກເບີກ ໝ່ອງກະກຽມຈະປູກເຂົ້າໄຮ່ເນາະ. ຊົງຊິດີໃຈແຮງລະພີ່ນ້ອງ ຢ້ານບໍ່ໄດ້ຢູ່ບ້ານເຮືອນຊານດອກ ຢ້ານບຸກຕະຫຼອດຢູ່ນ້ອງເພິ່ນກະເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ຂຶ້ນມາຮອບນີ້ກະໄດ້ໂຕນີ້ເນາະ ເພາະວ່າຢາກປະຢັດຄ່າໃຊ້ຈ່າຍພີ່ນ້ອງ ເປັນລົດໄຟຟ້າ ລົດໄຟຟ້າຈັກຊິຈັ່ງໃດແຫຼະພີ່ນ້ອງ ຍັງບໍ່ເຄີຍຂີ່ຈັກເທື່ອ ມີແຕ່ທາງແມ່ນ້ອງເປວກັບລູກຫຼານເອົາໄປຂີ່ແຕ່ເກົ່າກັບພີ່ນ້ອງເນາະ. ບັດນີ້ເວລາຈຳເປັນຕ້ອງໃຊ້ກໍເລີຍເອົາຂຶ້ນມາບັດນີ້ພີ່ນ້ອງເອີຍ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ ຈັກຊິສ່ຳໃດແລ້ວເນາະ ໜ້າປະຢັດຫຼາຍໆແລ້ວລະພີ່ນ້ອງເອີຍ ເພາະວ່າເຮົາວິ່ງງານແຖວໃກ້ນີ້ ເຮົາກໍຊິຂີ່ແຖວໃກ້ ແຕ່ວ່າຖ້າໄປໝ່ອງໄກໝ່ອງທາງຍາກໆນີ້ ວ່າໄປແຈກເຄື່ອງແຈກຂອງ ເຮົາກໍເອົາຄັນໃຫຍ່ໄປເນາະພີ່ນ້ອງເນາະ. ເອົາ ດຽວເບິ່ງກ່ອນພີ່ນ້ອງ ເອົາປີ້ງໄກ່ນ້ອຍໄປໃຫ້ທາງພະລັກກ່ອນ ນ້ອງພະລັກກ່ອນເນາະ. ປີ້ງໄກ່ໃຫຍ່ບໍ່ມີພີ່ນ້ອງເອີຍ ລາຄາມັນສູງໂພດ. ເອົາປີ້ງໄກ່ນ້ອຍກ່ອນມື້ນີ້ເນາະ. ໄປຫັ້ນແຫຼະພີ່ນ້ອງເນາະ ພຸ້ນແຫຼະ ພົບເຈີກັນເບິ່ງກ່ອນ. ເອົາຫັ້ນແຫຼະ ຮ້ອນຄືເກົ່າເນາະ ໂອ້ ພີ່ນ້ອງເອີຍ. ໂອ້ ແດດຮ້ອນອ້າວຄືເກົ່າຄືເດີມ. ອໍ ໝາກລະມຸດອັນນີ້ເນາະ ໂພດແທ້ນີ້ ສຸກເຕັມກົກຢູ່ນີ້. ໂອ້ ເອົາ ຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ທາງອາຈານເນາະ ທາງອາຈານລາວພີ່ນ້ອງເອີຍ ນຶກວ່າລົດອັນວ່າທາງເຂົາເຈົ້າມາເກັບຄ່ານ້ຳປະປານະ ນຶກວ່າທາງພີ່ນ້ອງມາຢ້ຽມມາຢາມ. ນະ ຖືວ່າຄອບຄົວນີ້ກະໂອເຄແລ້ວນີ້ພີ່ນ້ອງເນາະ. ອັນນີ້ຕັ້ງມາຢ້ຽມມາຢາມ ມາອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມເບິ່ງນຳກັນເນາະ. ການຊ່ວຍເຫຼືອກະອັນນີ້ແຫຼະພີ່ນ້ອງເອີຍ ທາງນ້ອງເພິ່ນເນາະ ກໍຖືວ່າ ໂອ້ຍ ພື້ນຖານນີ້ຫຼາຍສິ່ງຫຼາຍຢ່າງເລີຍພີ່ນ້ອງເນາະ ບໍ່ວ່າຊິເປັນການໄປມາເນາະ ຫຼັກໆເລີຍກໍແມ່ນລົດຈັກຫັ້ນແຫຼະພີ່ນ້ອງ. ທາງນ້ອງເພິ່ນກໍໄດ້ລົດຈັກ ແລ້ວກໍຖືວ່າການຫາກິນຫາຢູ່ເນາະ ໄປມາສະດວກສະບາຍ. ແຕ່ວ່າຖ້າເປັນຄົນການຄ້າການຂາຍແນວນີ້ ໂອ້ ເນາະ ໄປຕະຫຼາດພີ່ນ້ອງເອີຍ ຮັບເຄື່ອງຂອງມາຂາຍ ຍັງໄດ້ທຶນໄດ້ພີ່ນ້ອງເນາະ ແຕ່ວ່າກໍຢາກເມື່ອຍແດ່ເດ້ເນາະ. ໄປ ອັນໃດເນາະ ດຽວຈັ່ງເຂົ້າໄປພຸ້ນນະພີ່ນ້ອງ ໃຫ້ທາງອາຈານລາວພູດຄຸຍເນາະ ຖາມເລື່ອງລາວກ່ອນ ເປັນຈັ່ງໃດພີ່ນ້ອງເນາະ ພະລັກ. ບໍ່ແມ່ນປ່ວຍໄປຈັກອັນນີ້ເນາະ. ຄືບໍ່ມີສຽງເນາະ. ເອົາເນາະ ເຂົ້າໄປເບິ່ງ. ມາ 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 Come on ແດດກະຢ່າ ມາໂລດ ຍ່າງມາ ບໍ່ນີ້ບໍ່ຄານເດີ ຍ່າງມາ. ໂອ້ຍ ອີຄິວຊັງ ໂອ້ຍ ມາແດດມາເອົາແທ້ນີ້ເນາະ ມາຮອດກະ ປ້າ ພີ່ນ້ອງເອີຍ ໂພດແທ້ນີ້ເນາະ. ໂອ້ຍ ເປັນຈັ່ງໃດອາຈານ? ໂອ້ ອາກາດຮ້ອນແຮງອີ່ຫຼີ ນຶກວ່ານີ້ເນາະ ແຕ່ວ່າຢູ່ບ້ານເຮົານີ້ຍັງພໍດົມຢູ່ໃດ໋ ນີ້ຄືຮ້ອນແທ້ ຂະໜາດວ່າຢູ່ໃນຮົ່ມນັ້ນນີ້ ໂທລະສັບເກືອບເດ້ງອອກ. ປາ ອໍ ຮ້ອນອີ່ຫຼີເດ້. ໂອ້ ປ້າຫຼັກນ້ອຍກໍ ນັ່ງ ຕື່ນ ນັ່ງຄອຍຢູ່ ສະອື່ນເນາະ. ເອີຍ ຫາກໍມາຮອດມື້ນີ້ບໍ່? ໂດຍ ຈານຫາກໍຮອດນີ້ ແລ້ວກໍແວະມານີ້ເລີຍ ຍັງບໍ່ທັນໄດ້ໄປເຮືອນຢູ່. ໂດຍ ໂດຍ ແວະໄປຫຼິ້ນນຳເອື້ອຍເພິ່ນຢູ່ຮ້ານຫັ້ນ ກໍຄົງມາພີ້ເລີຍກິນນີ້. ວ່າກັນນີ້ແຫຼະ ແວະມາຫາພະຫຼັກເພິ່ນ ມາຢ້ຽມເພິ່ນ ບໍ່ໄດ້ເຫັນເພິ່ນຫຼາຍມື້ເຕີບ. ແມ່ນ ມາ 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 ມາແມ່ ມາ ມາ ພະຫຼັກ ຫາກໍຕື່ນນອນບໍ່? ໂອ້ ເຈືອງກໍບໍ່ຢູ່ ເຈືອງກໍໄດ້ ເຈືອງກໍບໍ່ຢູ່ເນາະ ອາຈານເນາະ. ໄປອັນນັ້ນ ໄປເຮືອນພໍ່ເພິ່ນບໍ່ ເຮືອນແມ່ເພິ່ນບໍ່? ເອົ້າ ໄປຫຼິ້ນ. ອໍ ຢູ່ນີ້ບໍ່? ແມ່ນ ຢູ່ນີ້. ໂດຍ ມາຊະ ດຽວເບິ່ງກ່ອນ ຊື້ປີ້ງໄກ່ນ້ອຍມາຝາກລາວ. ໂອ້ ຄັກແລ້ວ ຄັກແລ້ວ ໂດຍ ໂດຍ. ສ່ວນຫຼາຍມີແຕ່ປີ້ງໄກ່ໃຫຍ່ ເອົາປີ້ງໄກ່ນ້ອຍ ມັນແພງໂພດແຫຼະຊ່ວງນີ້. ມີແຕ່ແນວແພງໆເນາະ. ເອົ້າ ບໍ່ແທ້ໄດ໋ນີ້ ອາຈານເອີຍ. ນ້ຳມັນກະ ພີ່ນ້ອງເອີຍເນາະ ພໍແຮງແຫຼະ ເຕີມເຕັມຖັງນີ້ເທົ່າໃດຂອງມື້ນີ້? ເຕັມຖັງນັ້ນປະມານ ຖັງເງິນກີບເຮົານັ້ນຊິໄດ້ຢູ່ປະມານ 2 ລ້ານ 8. ປໍ ເຕີມ 3 ລ້ານ ເຕີມມື້ວານນີ້ເຄິ່ງຖັງນັ້ນ ລິດ 47 ພັນກີບ 1 ລ້ານ 9 ແສນ 80 ປາຍພັນ. ພີ່ນ້ອງເອີຍເນາະ ໂພດຫຍັງວະ ເລີຍເຄິ່ງຫຼາຍເລີຍພີ່ນ້ອງເອີຍເນາະ. ອໍ ໜັກຢູ່ ວ່າລົດໃຫຍ່ ແລ້ວຈັ່ງມື້ນີ້ໄດ້ເອົາໂຕນັ້ນແກ່ມາຢູ່ຂ້າງຫຼັງລົດພຸ້ນ. ໂອ້ ເອົາລົດຂຶ້ນມານຳບໍ່? ພໍໄດ້ແບກເບົາແດ່ຈັກໜ້ອຍວ່າອາຈານ. ເຫັນຢູ່ ເຫັນເຈົ້າເອົາຂຶ້ນລົດຢູ່. ມັນບໍ່ໄຫວເດ້ນີ້ວ່າ ໄຫວເນາະ. ແມ່ນ ມັນຊິໄດ້ຫາແຕ່ເງິນແຕ່ເຕີມນ້ຳມັນໂລດ ບໍ່ມີກະຈິດກະໃຈເຮັດວຽກເຮັດງານໄດ້ແບບນີ້. ແມ່ນ ມັນຄືວ່າແຫຼະ ພີ່ນ້ອງເນາະ ເສດຖະກິດແບບນີ້ເນາະ ບໍ່ໜັກແຮງດອກ ຕ້ອງປະຢັດໄປນຳເດ້ພີ່ນ້ອງເອີຍ. ຕ້ອງຫາແນວທາງ ແລ້ວກໍເລີຍເອົາປີ້ງໄກ່ນ້ອຍນີ້ແຫຼະມາຝາກເພິ່ນມື້ນີ້. ໂດຍ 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 ເອົາ ເຂົ້າໄປຫາເພິ່ນ ອາຈານເດີ. ໂດຍ ໂດຍ ສະບາຍດີເດີ ສະບາຍດີເດີພີ່ນ້ອງເດີ. ໄປເນາະ ປີ້ງໄກ່ໃຫຍ່ບໍ່ມີເດີ ປີ້ງໄກ່ນ້ອຍແລ້ວມາຝາກ. ເປັນຈັ່ງໃດ ໄກ່ກໍແພງ ນ້ຳມັນກໍແພງ ແນວກິນກໍແພງເນາະ. ເປັນຫຍັງເພິ່ນຄືນັ່ງເກົາແງກໆຢູ່ແທ້? ຫຶ ຄັນຫຍັງນະ? ບໍ່ ໂດຍ ເອົາ ໃສ ສະບາຍດີກ່ອນ ສະບາຍດີ ສະບາຍດີກ່ອນ. ໂອ້ ບໍ່ໄດ້ພໍ້ກັນໄດ້ເຫິງເດ້ນີ້ ຫຼາຍມື້ແລ້ວເດ້ນີ້ເນາະ. ເອົາ ວ່າຢູ່ໃນເຮືອນເຈົ້ານີ້ຄືວ່າເຢັນແນ່ເນາະ. ໂດຍ ຫຼືວ່າຊ່ວງມັນບົດບໍ່ ຫຼືວ່າມັນຊິຄ່ຳແລ້ວບໍ່ເນາະ? ມັນຊິຄ່ຳ ແຕ່ມັນຮ້ອນ. ເອົາປີ້ງໄກ່ມາຝາກ. ໂດຍ ຂອບໃຈເດີ. ເອົາໄປໃສນະ? ເອົາໃຫ້ບັດຍ່າງໜີບັດນີ້. ເຮີ້ຍ ບໍ່ ຍ່າງໜີຫຍັງຫັ້ນນະ? ຫຶ ຫາກະຕື່ນນອນ. ໂດຍ ຫາກະຕື່ນນອນ. ເອົາ ຊິມບໍ່? ລອງຊິມເບິ່ງຢູ່ ໃຫ້ແມ່ແກະໃຫ້ຊິມເບິ່ງ ກິນເບິ່ງ. ເອົາກະຮອດ. ມີບໍ່ນ້ຳເຢັນຢູ່ເທິງນີ້? ບໍ່ມີ ແຫຼະ. ຮະ? ນ້ຳເຢັນມີຢູ່ບໍ່? ບໍ່ມີ. ຕາຍຄັກບາດນີ້ ຮ້ອນແທ້ນີ້ພີ່ນ້ອງ. ບໍ່ຊິແວະເຂົ້າເຮືອນນ້ອງສອນບໍ່ຢູ່. ເອົາລອງຊິມເບິ່ງ. ໂອ້ ຢ້ານເດ້ ບໍ່ກ້າເອົາເດ້ເນາະ. ຕາຍຄັກບາດນີ້ ກ້າກິນອີກບໍ່ບາດນີ້? ມາ ເອົາ ມາ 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 ມາ. ເປັນຈັ່ງໃດ ກາງຄ່ຳກາງຄືນມາຮ້ອນຢູ່ບໍ່? ຮ້ອນ. ອັນນີ້ເລີຍສະ ນອນຫຼັບງ່າຍດີຢູ່ບໍ່ ພະລັກ? ໂດຍ ເຮົາເປີດພັດລົມແລ້ວນອນ. ໂອ້ຍ ຄັນບໍ່ມີໄຟເຂົ້ານຳພໍແຮງເດ້ເນາະ. ໂດຍ ມີເຂົ້າ ຈັກໜ້ອຍອັນນີ້ເດ້ ໃນຜືນໄດ້ເຕັມໂຕເນາະ ອາກາດມັນຮ້ອນ. ໂດຍ. ຍຸງຫຼາຍແຫຼະ. ຍຸງຫຼາຍບໍ່? ໂດຍ ຍຸງຫຼາຍ. ກາງຄືນຢູ່ນຳມຸ້ງຕະຫຼອດ ຄັນອອກແຕ່ມຸ້ງລະ ຮຽບຮ້ອຍໂລດບໍ່? ໂດຍ ຫຼາຍແຫຼະ. ປ້າ ບໍ່ມີແນວມາສີດແດ່ເນາະ? ບໍ່ມີ. ຊື້ອັນນັ້ນມາສີດແດ່ຈັກໜ້ອຍ. ສັງກະສີມັນຫຼາຍແຫຼະເນາະ. ຍຸງຫັ້ນໃດ? ໂດຍ ຢູ່ສັງກະສີນັ້ນ. ຫາອັນ ຊື້ອັນນັ້ນມາສີດຈັກປ໋ອງໜຶ່ງຫະ. ໂດຍ. ສີດ ແລ້ວກໍແມ່ນໄປບາດນີ້. ບໍ່ແມ່ນຍຸງບໍ່ໃນຜານະ? ມັນຄືຄາງນະ. ໂອ້ຍ ຍັງແມ່ນຢູ່ຫະ. ແມ່ນຢູ່ແຫຼະ. ອັນນີ້ເນາະ. ໂດຍ ແບບນັ້ນແຫຼະ ມັນສັງກະສີມັນຫຼາຍ. ອັນນີ້ເນາະ. ໂດຍ. ໂອ້ຍ ຍຸງພີ່ນ້ອງເອີຍ. ໂອ້ຍ ເປັນປ່ຽງເລີຍນີ້. ຕາຍແລ້ວນີ້ເນາະ. ນະ ໃສພໍ່ໄປໃສພໍ່ນະ? ລາວໄປຢູ່ເຮືອນ. ພໍ່ເຈືອງໄປໃສ? ຢູ່ເຮືອນແມ່ຍ່າ. ເປັນຈັ່ງໃດສະ ວຽກງານທາງທີ່ວ່າຫຼຸດພຸ້ນ ແປງໜ້າດິນ ຕັ້ງແຕ່ພຸ້ນໄດ້ໄປເບິ່ງຢູ່ບໍ່ເຈົ້າກະ? ບໍ່ ເຮົາບໍ່ໄດ້ໄປເບິ່ງເລີຍ. ເອົ້າ ເປັນຈັ່ງໃດ ຍັງຄາວຽກແຫຼະ ແບບລາວເຮັດງານຢູ່ພີ້ ລາວເຮັດງານດອງຢູ່ນີ້ ບໍ່ໄປ. ຄົນໃນບ້ານເຮັດ. ອໍ ຊ່ວງນີ້ມີວຽກບໍ່? ໂດຍ. ໂອ້ ວຽກງານແຕ່ງງານ. ໂດຍ. ເອົາ ດຽວຄ່ອຍເຮັດໄປແລ້ວ ເຮົາໄຖແລ້ວເດ້ເນາະ. ໂດຍ. ວ່າງກໍໃຫ້ລາວໄປຖາງ ຖາງແລ້ວກໍຈູດ ຊ່ວງໜ້າຝົນມາກໍຫວ່ານເຂົ້າປູກເຂົ້າບາດນີ້. ມື້ອື່ນລາວໄປ. ມື້ນີ້ລາວໄປງານດອງ ຊ່ອຍວຽກດອງ ງານດອງເຂົາເຈົ້າເນາະ. ໂດຍ. ຍ່າງໄດ້ແລ້ວບໍ່ນີ້? ຍັງລາວຄານເທົ່ານີ້. ຍັງຄານຄືເກົ່າບໍ່? ໂດຍ. ລຸກຢືນແລ້ວກໍຍ່າງໄດ້. ເປັນຈັ່ງໃດຊະ ນ້ອງຮັງຄົນນ້ອຍໃນທ້ອງນະ? ດີ້ນແຮງຢູ່ບໍ່? ໂດຍ. ດີ້ນແບບຄ້າຍໆຄືກັນຢູ່ບໍ່ກັບພະລັກ? ໂດຍ ຄ້າຍ. ຮະ? ແບບພະລັກ ແຕກຕ່າງກັນຢູ່ບໍ່ ຫຼືວ່າແບບດຽວກັບພະລັກເວລາດີ້ນ? ຕ່າງ. ແຕກຕ່າງບໍ່? ໂດຍ. ໂອ້ ແຕກຕ່າງນີ້ ມື້ນີ້ຊິດີ້ນແຮງໂພດບໍ່ ຫຼືວ່າທາງນັ້ນໂພດ ຄົນນ້ອຍໂພດ? ທາງນີ້ແຫຼະ. ໃນທ້ອງແຮງໂພດບໍ່? ໂດຍ. ພະລັກບໍ່ຫຼິ້ນປານໃດ ພະລັກ. ໂອ້ ສະແດງວ່າແຂງແຮງເດ້ນີ້ເນາະ. ໂດຍ. ລາວດີ້ນ ພະລັກເຮົາກາງຄືນເຮົານອນນີ້ ກາງຄືນນອນກໍບໍ່ຫຼັບແຫຼະ. ນອນກໍບໍ່ຫຼັບ ດີ້ນເນາະ. ໂດຍ. ໂອ້ ເຮົາກໍນັ່ງຕະຫຼອດ. ຕົກກາງຄືນມານີ້ບໍ່? ໂດຍ ເບິ່ງໜັງຕະຫຼອດ ກາງດຶກແຫຼະ ນອນບໍ່ໄດ້. ໃຄແຕ່ວ່າ ຄັນວ່ານັ້ນກໍເບິ່ງໂທລະທັດເນາະ. ໂດຍ. ຄັນວ່ານອນບໍ່ຫຼັບກະ ໂອ້ ສະແດງວ່າຢູ່ໃນຊ່ວງຕອນນີ້ນີ້ກຳລັງເລີ່ມກັບຫົວເດ້ນີ້ເນາະ. ໂດຍ. ເລີ່ມກັບຫົວ ວ່າບໍ່ໄດ້ໄປເອັກໂກ ບໍ່ໄດ້ໄປສ່ອງເບິ່ງຈັກເທື່ອພີ່ນ້ອງ ບໍ່ໄດ້ໄປເບິ່ງບໍ່? ບໍ່. ເນາະ ເຈືອງຄືບໍ່ພາໄປແທ້ ຄືວ່າເອັກໂກນີ້ກໍຄືວ່າແສນປາຍ 200,000 ໜຶ່ງບໍ່? ຈັກແຫຼະ ປະມານ 200,000. ມັນກໍບໍ່ແພງປານໃດສຳລັບບ້ານທຳມະດາ ທຳມະດາຄານີ້. ເຮົາກໍເງິນທາງລຸງປູໃຫ້ຕອນນັ້ນກັບແມ່ໃຈດີກໍ ເຮົາໄປກວດພະລັກ ພະລັກ ພະລັກ ໃຜ? ຂີ້ບໍ່ອອກເດ້ພະລັກ. ໃຜອັນນີ້? ໂດຍ. ໄປແຕ່ມື້ໃດນະ? ເຮົາໄປມື້ວານນີ້. ພະລັກນີ້ບໍ່? ໂດຍ ເຮົາໄປກາງຄືນ. ໂອ້ ຖ່າຍບໍ່ອອກ. ໂດຍ. ເປັນຫຍັງນະ ກິນຫຍັງຄືວ່າຖ່າຍບໍ່ອອກ? ເຮົາບໍ່ຮູ້. ໂອ້ ລະວັງເດ້ນີ້ ກິນມົ້ວບໍ່ໄດ້ເດ້ນີ້ເນາະ. ໂດຍ. ໄປສຸກສາລານີ້ບໍ່? ໂດຍ ໄປສຸກສາລາ. ລາວໄຫ້ນີ້ກາງດຶກ ລາວບໍ່ ໄຫ້ເດ້ ແໜ້ນທ້ອງນີ້ນີ້ ຍັງແໜ້ນຢູ່ບໍ່? ຮະ? ລາວເປັນໄຂ້. ໃສ່ເບິ່ງຫາ. ເບິ່ງທ້ອງນະ. ບໍ່ນະ ບໍ່ ມາ ໂອ້ຍ ເວົ້າກັບລອບລະບາດນີ້. ເອົາ ມາ ມາ ມາລຸງມາ. ໄປແລ້ວກໍມາກໍໄຄແດ່ແລ້ວບໍ່ດຽວນີ້ນະ? ໂດຍ ໄຄ ໄຄແດ່ແລ້ວບໍ່? ສອງມື້ແລ້ວລາວເປັນ. ໂອ້ຍ ພໍແຮງແລ້ວນີ້ເນາະ. ໂດຍ. ໜ້າຈະກ່ຽວກັບລະບົບຂັບຖ່າຍນະ ມັນເດັກນ້ອຍເນາະ. ໂດຍ. ກິນພວກແນວແຂງໆ ພວກແນວແຂນ ມັນຖ່າຍຍາກ ມັນກິນແນວແຫຼວໆ ໄຫ້ເດ້. ໄດ້ໄປແລ້ວເຈົ້າກໍບໍ່ກວດເລີຍ. ເບິດເທົ່າໃດກໍໄປກວດມື້ນັ້ນ? ໄປກວດ ພະລັກ ໄປກວດພະລັກ. ເບິດເທົ່າໃດ? ເບິດ 300,000 ເບິດ ເບິດ 300,000 ຊື້ຢາ. ໂດຍ. ເຖິງ 300,000 ເນາະ. ໂດຍ. ກິນອີກບໍ່ນີ້? ເອົາແມ. ປີ້ງໄກ່ນ້ອຍເຊໂນ ເອົາແມເນາະ. ຊ່ວງນີ້ທາງພຸ້ນກໍບໍ່ໄດ້ມາຢ້ຽມຢາມເນາະ ທາງພໍ່ກັບແມ່ທາງພຸ້ນເນາະ. ໂດຍ. ຖືວ່ານານແລ້ວເນາະ. ໂດຍ ແລ້ວ ນານຊິແລ້ວແຫຼະ ທາງຫາຍ. ຕ່າງຄົນຕ່າງເຮັດວຽກແດ່ເນາະ. ໂດຍ. ນັ່ງຈະບີເດີ ຫາເດີ ຫຍັບເຂົ້າມາອີກຈັກໜ້ອຍຫາ. ເອີຍເນາະ. ແຊບບໍ່? ມາ ມືມາ. ມັນເລມືໃສ່ນີ້ ຮູ້ໄດ້ຢ້ານເດ້. ມາ ມາ ມືມາ. ເນາະ ຄັນຍ່າງໄດ້ນີ້ພໍແຮງແລ້ວນີ້ເນາະ. ໂດຍ. ລະວັງຕັ້ງແຕ່ບັນໄດນີ້ແຫຼະ ຢ້ານປີນ. ລາວມັກຫຼິ້ນຢູ່ບັນໄດ. ມັກຫຼິ້ນຢູ່ບັນໄດແທ້ບໍ່? ຜ່ານໄປຫຍັງນະ ຄາງຄືມີບາດແຜແຫຼະ. ລາວລົ້ມ ລົ້ມບັນນີ້ ລົ້ມບັນໄດນະບໍ່? ໂດຍ. ອ້າວ ນັກຮົບມີບາດແຜລະບາດນີ້. ອັນຊ່ວງນີ້ ອັນອາເຈືອງກໍຍັງໄປລຳປາຢູ່ບໍ່? ຍັງ ບໍ່ລະໄປ. ບໍ່ໄດ້ໄປບໍ່? ໂດຍ ບໍ່ລະ ບໍ່ໄປແລ້ວ. ຂອງປູກຂອງຝັງກັນເນາະ ໝາກພິກໝາກພາຍເດ້ ມັນເປັນໝາກເດ້. ເປັນໝາກ. ເຈົ້າຂຸດແລ້ວກໍຂຸດ ຂຸດໃຫ້ມັນເປັນອັນນີ້ຈັກໜ້ອຍ ກໍເອົານ້ຳຫົດເອົາ. ໂດຍ. ຈະໄດ້ກິນນີ້ເດ້ ສອງສາມກົກນີ້ກໍຊ່ຳຊິກິນເດ້ ບໍ່ຕ້ອງເຮັດຫຼາຍ ພໍໄດ້ກິນ ກໍໃຄກວ່າເຮົາຊື້ເອົາຢູ່ດອກ. ໂດຍ. ເຊົ້າແລງກໍຫົດ. ເຮົາປູກໝໍ ແດດນີ້ລາວບໍ່ໄດ້ອອກເລີຍ. ແລ້ວເຮົາປູກບ່ອນນັ້ນ. ເນາະ ເປັນຈັ່ງໃດ ທາງນ້ອງອອນເດ້ ສະບໍ່ໄດ້ມາຢ້ຽມມາຢາມມາຫຼິ້ນນຳບໍ່? ບໍ່ ລາວໄປດອງ. ສວນມັນລາວຫັ້ນແຫຼະເນາະ. ໂດຍ. ແລ້ວລະບໍ່ສວນມັນ? ສວນມັນອັນນີ້ແລ້ວ ສວນມັນຢູ່ພຸ້ນບໍ່ຈັກແລ້ວ. ກັນໝ່ອງທາງນ້ອງສອນພຸ້ນຍັງບໍ່ທັນແລ້ວເນາະ. ໂດຍ. ເນາະ ເອົາລະພີ່ນ້ອງເນາະ ມີແຕ່ວ່າດຽວມາຢ້ຽມຢາມໃໝ່ອີກ. ໂດຍ. ຍັງບໍ່ໄດ້ທັນແວ່ເຂົ້າເຮືອນ ວ່າຊິເຂົ້າມາເຮືອນເພິ່ນກ່ອນ ບັດນີ້ໄປຫາກິນເຂົ້າກ່ອນ. ໂດຍ. ຈັ່ງວ່າຈັ່ງຄຸຍນຳກັນ. ຊ່ວງແລງໆ ເຢັນໆ ພຸ້ນລະ ຈັ່ງຊິເຂົ້າໄປຫາທາງນ້ອງໂອເຄພີ່ນ້ອງ. ທາງພຸ້ນແຫຼະ ບ້ານກະດັບພຸ້ນແຫຼະ. ໄປກ່ອນເດີບັດນີ້ເດີ. ເອົາ ໄປດີ ໄປດີ ໄປດີ. ຂອບໃຈກ່ອນລະວ່າ ໃຈ ຂອບໃຈ. ເອີ ແຊບແລ້ວປີ້ງໄກ່ນ້ອຍເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ຫັ້ນແຫຼະເນາະ. ເອົາ ເອົາລະພີ່ນ້ອງເນາະ. ແດດຮ້ອນເອົາ. ນ້ອງພາລັກນ້ອຍເນາະ ເລີ່ມມື້ເລີ່ມຊິໃຫຍ່ ເລີ່ມຍ່າງ. ໄປຕາມນັ້ນລະພີ່ນ້ອງເນາະ. ດຽວຊ່ວງເຢັນໆ ແລງໆ ກໍຈັ່ງເຂົ້າໄປຢ້ຽມຢາມແຕ່ລະເຂດເນາະ. ຄລິບນີ້ບ່າວຊຽງລາພີ່ລານ້ອງໄປກ່ອນ ຫາກິນເຂົ້າກິນນ້ຳກ່ອນເນາະພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ລ່ຳໆ ລວຍໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ.